ບ້ານພັດທະນານາຂາມ ຈັດງານບຸນປະເພນີບັ້ງໄຟຢ່າງມີບັນຍາກາດຄຶກຄື້ນມ່ວນຊື່ນ. ງານປະເພນີບຸນບັ້ງໄຟຂອງປະຊາຊົນບ້ານພັດທະນານາຂາມ ເມືອງຊະນະສົມບູນ ໄດ້ຈັດຂຶ້ນໃນລະຫວ່າງວັນທີ 24 ຫາວັນທີ 25 ພຶດສະພາ 2026 ໂດຍມີທ່ານ ໄພມະນີ ແກ້ວບົວສອນ ເລຂາໜ່ວຍພັກບ້ານໃນບ້ານພັດທະນານາຂາມ ພ້ອມດ້ວຍອົງການຈັດຕັ້ງບ້ານ, ເຖົ້າແກ່ແນວໂຮມ, ຍິງຊາຍນ້ອຍໃຫຍ່ ພາຍໃນບ້ານ ແລະ ບ້ານໃກ້ຄຽງເຂົ້າຮ່ວມ. ໂອກາດນີ້ ທ່ານ ໄພມະນີ ແກ້ວບົວສອນ ເລຂາໜ່ວຍພັກບ້ານໃນບ້ານພັດທະນານາຂາມ ໄດ້ໃຫ້ສຳພາດວ່າ ການຈັດງານປະເພນີບຸນບັ້ງໄຟຂອງຊາວບ້ານພັດທະນານາຂາມ ແມ່ນຄົບຮອບ 3 ປີ ຈຶ່ງໄດ້ຈັດຂຶ້ນໜຶ່ງຄັ້ງ, ເຊິ່ງໄດ້ຈັດຂຶ້ນເປັນເວລາ 2 ວັນ ຄື ນັບແຕ່ວັນທີ 24 ຫາວັນທີ 25 ພຶດສະພາ 2026 ຈຶ່ງສຳເລັດ. ເຊິ່ງໃນມື້ທຳອິດເປັນມື້ເຕົ້າໂຮມພໍ່ແມ່ປະຊາຊົນ ຮັບຊົມຂະບວນແຫ່, ການຟ້ອນສິລະປະວັນນະຄະດີ, ຂະບວນແຫ່ຕາມປະເພນີ, ເຊິ່ງໄດ້ມີການຟ້ອນລຳເຊິ່ງບັ້ງໄຟ ແລະ ພໍ່ແມ່ປະຊາຊົນຈະພາກັນແຕ່ງກາຍຕະຫຼົກເຮຮາ ພ້ອມທັງຟ້ອນລຳ ແລະ ເຊິ່ງບັ້ງໄຟໄປຕາມເສັ້ນທາງດ້ວຍຄວາມເບີກບານມ່ວນຊື່ນ. ທ່ານນາຍບ້ານພັດທະນານາຂາມໃຫ້ສຳພາດຕື່ມອີກວ່າ ຈຸດປະສົງຂອງງານດັ່ງກ່າວກໍເພື່ອເປັນການສືບສານອະນຸລັກຮັກສາຮີດຄອງປະເພນີອັນດີງາມຂອງຊາດ ຂອງທ້ອງຖິ່ນ, ເວົ້າສະເພາະກໍຄືຂອງຊາວບ້ານພັດທະນານາຂາມທີ່ເຄີຍຈັດຕັ້ງປະຕິບັດກັນມາແຕ່ດົນນານໃຫ້ຍືນຍົງ. ພ້ອມນີ້ຍັງເປັນການຊຸກຍູ້ສົ່ງເສີມການທ່ອງທ່ຽວທາງດ້ານວັດທະນະທຳຂອງບ້ານ ແລະ ອີກຢ່າງໜຶ່ງກໍເພື່ອເປັນການເຕົ້າໂຮມຄວາມສາມັກຄີຂອງພໍ່ແມ່ປະຊາຊົນພາຍໃນບ້ານ ແລະ ບ້ານອ້ອມຂ້າງໃຫ້ແໜ້ນແຟ້ນຍິ່ງກວ່າເກົ່າ.